ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ, ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ. ກະໃນຄລິບນີ້ເນາະພີ່ນ້ອງ, ຄູດອຍຈະມາແຈ້ງຂ່າວເລື່ອງເຈາະນ້ຳບາດານໃຫ້ກັບເອື້ອຍແພ້ວພີ່ນ້ອງເອີຍເນາະ. ກະມັນມີເຫດການຫຼາຍໆຢ່າງຫັ້ນແຫຼະ, ກະຄືໃນຄລິບນີ້ຄູດອຍຈະມາແຈ້ງໃຫ້ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນຮັບຊາບນຳກັນເນາະ ວ່າເລື່ອງລາວເຫດການມັນເປັນແນວໃດ, ເປັນຫຍັງຮອດປານນີ້ ກະຄືເຮົາຍັງບໍ່ໄດ້ເຈາະນ້ຳບາດານໃຫ້ກັບເອື້ອຍແພ້ວພີ່ນ້ອງເນາະ. ກະເລື່ອງມັນມີຢູ່ວ່າ ກະຄືທຳອິດເນາະ ກະຄືທຳອິດລະແມ່ນຕັ້ງແຕ່ 2-3 ອາທິດພຸ້ນແຫຼະພີ່ນ້ອງເອີຍເນາະ, ຄູດອຍກະຄືພາຄົນຫວຽດໄປເບິ່ງເນາະ, ເພາະວ່າຢູ່ເມືອງຜາອຸດົມ ມັນບໍ່ໄດ້ເປັນຄົນລາວ ບໍ່ໄດ້ເປັນຄົນຈີນພີ່ນ້ອງ. ຄົນທີ່ວ່າເຈາະນ້ຳບາດານມັນເປັນຄົນຫວຽດເນາະ, ເປັນຄົນຫວຽດທີ່ວ່າມາຢູ່ແຖວນັ້ນ ມາເຊົ່າເຮືອນ ມາຢູ່ແຖວຫັ້ນ ແລ້ວກະແບບຮັບເຈາະນ້ຳບາດານແຖວນັ້ນ ລະຄືບໍລິເວນກະຄືເມືອງຜາອຸດົມ. ແລ້ວບັດນີ້ ຄູດອຍພາຄົນຫວຽດໄປເບິ່ງເນາະ, ກະບ່ອນເຈາະບ່ອນມັນຫຍັງ ແລ້ວກະຄົນຫວຽດໂອເຄ ຕົກລົງລາຄາກັນທີ່ລຽບຮ້ອຍເນາະ, ກະຄືລາຄາທີ່ວ່າຄົນຫວຽດຈະໄປເຈາະ ຖ້າຄິດເປັນເງິນບາດກະປະມານ 30,000 ບາດ 35,000 ເນາະ, ກະຄື 35,000 ບາດ ຕົກລົງລາຄາລຽບຮ້ອຍ. ແລ້ວກະບັດນີ້ນັດເວລາບັດນີ້ ເພາະວ່າຊ່ວງນັ້ນຄົນຫວຽດບໍ່ທັນພີ່ນ້ອງ, ເພາະວ່າຄົນຫວຽດຫັ້ນຍັງໄປເຈາະນ້ຳບາດານຢູ່ບ້ານອື່ນ. ແລ້ວກະຄົນຫວຽດບອກວ່າຂໍເວລາປະມານ 3 ວັນເນາະ, 3 ຫຼືວ່າ 4 ວັນນີ້ແຫຼະ. ແລ້ວກະຫຼັງຈາກຄົນຫວຽດໄປເຈາະຢູ່ບ້ານອື່ນແລ້ວ ແລ້ວກະຈະກັບມາເຈາະຢູ່ບ້ານເອື້ອຍແພ້ວບັດນີ້. ບັດນີ້ຄູດອຍກໍວ່າໂອເຄ ຕົກລົງເນາະ. ແລ້ວກະບັດນີ້ຄູດອຍຖາມຮອດປະມານ 3-4 ມື້ 5 ມື້ນີ້ແຫຼະເນາະ. ແລ້ວກະຄົນຫວຽດບອກວ່າຖ້າຈະເຈາະແລ້ວກະຈະໂທຫາຄູດອຍ. ບັດນີ້ຄົນຫວຽດບໍ່ໂທຫາຄູດອຍ, ບັດນີ້ຄູດອຍໂທຫາຄົນຫວຽດ. ບັດນີ້ໂທຫາຄົນຫວຽດແລ້ວກະ ຄືຄົນຫວຽດບອກວ່າຍັງເຈາະບໍ່ແລ້ວເນາະ, ຄູດອຍກໍເລື່ອນຈາກ 3 ມື້ກໍເປັນ 5 ມື້ເນາະ. ບັດນີ້ຫຼັງຈາກ 5 ມື້ແລ້ວ ບັດນີ້ຄູດອຍກັບໄປເມືອງຜາອຸດົມພີ່ນ້ອງເນາະ, ແລ້ວກະໄປເບິ່ງເນາະ. ແລ້ວກະບັດນີ້ໄປເບິ່ງແລ້ວກະຄືເຄື່ອງເຈາະນ້ຳບາດານເສຍເນາະ, ບໍ່ແມ່ນເສຍ ເພພີ່ນ້ອງເນາະ, ເຄື່ອງເຈາະນ້ຳບາດານມັນເພ. ແລ້ວກະຄົນຫວຽດກະກຳລັງສ້ອມແຊມຢູ່ແຫຼະ, ກຳລັງສ້ອມຢູ່. ແລ້ວກະຄູດອຍຄິດວ່າມັນຈະດົນຫັ້ນນະເນາະ, ແລ້ວກະຄູດອຍກະໄປຫາບໍລິສັດໃໝ່ ໄປຊອກບ່ອນໃໝ່, ກະເປັນຄົນຫວຽດຄືເກົ່າຫັ້ນແຫຼະພີ່ນ້ອງເນາະ. ເພາະວ່າຄູດອຍກັບບ່າວລີກະປະສານງານຫາກັນຕະຫຼອດພີ່ນ້ອງເນາະ. ມີຫຍັງທີ່ວ່າຄູດອຍຢາກໃຫ້ບ່າວລີຊ່ວຍເຫຼືອກະປະສານຫາບ່າວລີ, ບ່າວລີມີຫຍັງທີ່ວ່າຢາກໃຫ້ຄູດອຍຊ່ວຍເຫຼືອກະປະສານຫາຄູດອຍແບບນີ້ນະເນາະ. ແຕ່ວ່າຄູຄິວນີ້ຄືຈະຢູ່ອີກຈັງຫວັດໜຶ່ງ ຄືໄກພີ່ນ້ອງເນາະ. ແລ້ວກະຄູດອຍກະໃຫ້ບ່າວລີຊ່ວຍຊອກຫາບໍລິສັດໃໝ່ທີ່ວ່າຈະມາເຈາະນະເນາະ. ແລ້ວກະບັດນີ້ເຮົາໄປຫາບໍລິສັດໃໝ່ກະຄືຄົນຫວຽດກັບປະເທດຂອງຕົນເອງພີ່ນ້ອງເນາະ. ແລ້ວກະເຮົາຖາມກະຄືຄົນງານຂອງຫວຽດຫັ້ນແຫຼະ, ຄົນງານທີ່ວ່າໄປເຈາະນ້ຳບາດານຫັ້ນແຫຼະ, ບອກວ່າຄົນຫວຽດຫັ້ນກັບປະເທດ ກະບໍ່ຮູ້ວ່າມື້ໃດຊິມາຫັ້ນນະ, ອາດຈະເປັນອາທິດໜຶ່ງ 2 ອາທິດ ຫຼືວ່າ 3 ອາທິດກະບໍ່ຮູ້ຫັ້ນນະເນາະ. ແລ້ວບັດນີ້ເລີຍເຮັດໃຫ້ການເຈາະນ້ຳບາດານຂອງເອື້ອຍແພ້ວນີ້ມັນຄາເນາະ. ແລ້ວກະອີກຢ່າງໜຶ່ງພີ່ນ້ອງເນາະ ກະຄືທາງທີ່ວ່າຄູດອຍຈະໄປເນາະ ກະຄືຈາກຫ້ວຍຊາຍໄປຫາເມືອງຜາອຸດົມພີ່ນ້ອງເນາະ, ຈາກຫ້ວຍຊາຍໄປຫາເມືອງຜາອຸດົມ ແລ້ວກະມັນຕ້ອງໄດ້ຜ່ານເມືອງປາກທາພີ່ນ້ອງເນາະ. ເພາະວ່າຈາກຫ້ວຍຊາຍໄປແລ້ວກະມັນໄປຫາເມືອງປາກທາ, ຈາກປາກທາແລ້ວກະຈຶ່ງໄປເມືອງຜາອຸດົມ. ເມືອງປາກທາເປັນທາງຜ່ານຂອງເມືອງຜາອຸດົມເນາະ. ແລ້ວກະຊ່ວງນີ້ກະຄືເຫດການມັນຊຸນລະວຸນພີ່ນ້ອງເນາະ, ຄູດອຍບໍ່ຢາກເວົ້າຫຼາຍ ແຕ່ວ່າຢາກອະທິບາຍໃຫ້ພໍ່ແມ່ພີ່ນ້ອງໄດ້ຮູ້ວ່າເປັນຫຍັງຄູດອຍຈຶ່ງມານັ່ງອັດຄລິບຢູ່ບ່ອນນີ້ ເປັນຫຍັງຄູດອຍບໍ່ໄປຢູ່ເມືອງຜາອຸດົມ ກໍຄືເສັ້ນທາງທີ່ວ່າຈາກຫ້ວຍຊາຍໄປເມືອງຜາອຸດົມ ມັນຜ່ານເມືອງປາກທາ ແລ້ວກະ FC ບາງທ່ານກໍໜ້າຈະຮູ້ເນາະ ກໍຄືຢູ່ເມືອງປາກທາດຽວນີ້ມັນມີແບບການປະທະກັນລະຫວ່າງທະຫານກັບກຸ່ມຄົນອີກກຸ່ມຄົນໜຶ່ງ ບໍ່ຮູ້ວ່າເປັນກຸ່ມຄົນໃດ ຄູດອຍກໍບໍ່ຮູ້ຂ່າວຢ່າງລະອຽດພີ່ນ້ອງເນາະ ກໍບອກແຕ່ວ່າເປັນກຸ່ມຄົນອີກຝ່າຍໜຶ່ງທີ່ວ່າບໍ່ເປັນທະຫານຂອງຄົນລາວແຫຼະພີ່ນ້ອງເນາະ ກໍຄືປະທະກັນ ແລະ ບັດນີ້ເສັ້ນທາງສາຍນັ້ນ ບັດນີ້ກໍຄືທາງການເພິ່ນແຈ້ງຂ່າວບອກວ່າ ຖ້າຫາກວ່າບໍ່ມີວຽກຈຳເປັນ ກະບໍ່ໃຫ້ນຳໃຊ້ເສັ້ນທາງໂຕນັ້ນຫັ້ນນະ ເພາະວ່າມັນເປັນການສ່ຽງເນາະ ທີ່ວ່າເຮົາຈະເດີນທາງໄປ ແລ້ວກະມັນສ່ຽງພີ່ນ້ອງ. ທາງການເພິ່ນບອກວ່າບໍ່ໃຫ້ທ່ຽວທາງນັ້ນ. ດຽວນີ້ກໍຄືເພິ່ນເຮັດເວລາແຈ້ງມາ ກະຄືໃຫ້ມີເວລາທີ່ວ່າເພິ່ນປ່ອຍທ່ຽວທາງໂຕນັ້ນຫັ້ນນະ. ຖ້າຫາກວ່າເຮົາໄປບໍ່ຖືກໂມງ ບໍ່ຖືກເວລາທີ່ວ່າເພິ່ນໃຫ້ທ່ຽວຫັ້ນນະ ແມ່ນເພິ່ນຈະຢຸດລົດເຮົາໄວ້ຫັ້ນນະເນາະ. ກໍເລີຍເຮັດໃຫ້ຄູດອຍນີ້ຄືຄາລາຄາຊັງພີ່ນ້ອງ ແລ້ວກະເຮັດໃຫ້ການປະຕິບັດພາລະກິດຂອງຄູດອຍນີ້ກໍຄືຊ່ວງນີ້ນີ້ຊ້າພີ່ນ້ອງ ບໍ່ວ່າຈະເປັນສ້າງບ້ານໃຫ້ນ້ອງບົວນ້ອງບີ ແລ້ວກະເປັນເຈາະນ້ຳບາດານໃຫ້ກັບເອື້ອຍແພວພີ່ນ້ອງເນາະ ຊ້າ ຄູດອຍຍອມຮັບເນາະ. ແລ້ວກະບວກອີກວຽກໜຶ່ງກໍຄືຄູດອຍກຳລັງສ້າງບ້ານແດ່ນະ ເພາະວ່າທາງນີ້ຄູດອຍກໍສ້າງບ້ານແດ່ນະ ສະເພາະຊ່ວງນີ້ເນາະພີ່ນ້ອງເນາະ. ກະມັນມີເລື່ອງຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ ທີ່ວ່າມັນບໍ່ອຳນວຍຫັ້ນນະເນາະ ເລີຍເຮັດໃຫ້ພາລະກິດຂອງຄູດອຍນີ້ລ່າຊ້າ ຄູດອຍກໍຕ້ອງກາບຂໍໂທດຂໍອະໄພເນາະ ກໍຄືຜູ້ໃຫຍ່ໃຈບຸນທີ່ວ່າອອກເງິນອອກຄຳ ແລ້ວກະທີ່ໄວ້ວາງໃຈໃຫ້ຄູດອຍເປັນສະພານບຸນເນາະ ແລ້ວກະຄືອາດຈະບໍ່ທັນໃຈຊ່ວງນີ້ນະ ກໍຄືມັນມີຫຼາຍຢ່າງ ຄືຄູດອຍເນາະ ໄດ້ບອກເມື່ອກີ້ ອັນດັບທີໜຶ່ງກໍຄືຄູດອຍນີ້ສ້າງບ້ານແດ່ຫັ້ນນະ ອັນດັບທີສອງກໍຄືຖະໜົນຫົນທາງພີ່ນ້ອງ ຊ່ວງນີ້ກໍເປັນຊ່ວງຍາມຝົນ ແລ້ວກະຊ່ວງນີ້ມັນມີສະພາບ ກໍຄືຄູດອຍໄດ້ວ່າແຫຼະ ມີກຸ່ມຄົນອີກຝ່າຍໜຶ່ງກັບທະຫານປະທະກັນຢູ່ລະຫວ່າງທາງຜ່ານທີ່ວ່າຄູດອຍຈະໄປຫັ້ນນະເນາະ ມັນບໍ່ປອດໄພ ມັນສ່ຽງພີ່ນ້ອງເນາະ ເຮັດໃຫ້ຄູດອຍນີ້ກະໄປໆແດ່ ກ້າໆ ແບບຢ້ານໆແດ່ ຖ້າບໍ່ຈຳເປັນແທ້ໆກໍຄືບໍ່ໄປຕາມທາງການເພິ່ນວ່າຫັ້ນແຫຼະເນາະ. ເຫດຜົນທີສາມກໍຄື ບໍລິສັດຢູ່ເຈາະນ້ຳບາດານຢູ່ເມືອງຜາອຸດົມ ກໍຄືມັນມີນ້ອຍພີ່ນ້ອງ ເນື່ອງຈາກວ່າເມືອງຜາອຸດົມເປັນເມືອງນ້ອຍ ແລ້ວກະບັດນີ້ບໍລິສັດແມ່ນຫຍັງ ກໍຄືມັນມີນ້ອຍ ມີແຕ່ບໍລິສັດດຽວ ສອງບໍລິສັດແບບນີ້ຫັ້ນນະເນາະ. ກະຕົວຢ່າງ ຄົນທີ່ວ່າເຈາະນ້ຳບາດານ ຖ້າຫາກວ່າມັນມີຮອດສີ່ຫ້າບໍລິສັດ ມີສີ່ຫ້າຄົນທີ່ວ່າເຈາະ ກໍຄືຄົນທີ່ວ່າເຈາະມັນນ້ອຍ ແລ້ວກະບັດນີ້ເຂົ້າໄປກະບໍ່ແມ່ນວ່າຢູ່ລ້າເນາະ ກະຄືເຊົ່າຫໍເຊົ່າເຮືອນ ບັດນີ້ບ່ອນເຈາະນ້ຳບາດານມັນບໍ່ມີ ກະເຮັດໃຫ້ຂາດທຶນແບບນີ້ຫັ້ນນະ ກໍເລີຍວ່າມັນມີນ້ອຍແບບນີ້ຫັ້ນນະພີ່ນ້ອງເນາະ ກໍເລີຍເຮັດໃຫ້ມັນລ່າຊ້າເນາະ. ກະຕ້ອງກາບຂໍໂທດຂໍອະໄພຜູ້ໃຫຍ່ໃຈບຸນເນາະ ທີ່ວ່າພາລະກິດຂອງຄູດອຍຊ່ວງນີ້ມັນຊັກຊ້າ ມັນບໍ່ທັນໃຈພີ່ນ້ອງ ຄູດອຍກະຍອມຮັບເນາະ ຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງເນາະ. ກະໂອເຄພີ່ນ້ອງເນາະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ຢາກມາແຈ້ງຂ່າວເລື່ອງເຈາະນ້ຳບາດານໃຫ້ກັບເອື້ອຍແພວພີ່ນ້ອງເນາະ. ກະຄືຊ່ວງນີ້ມັນຊ້າ ກະຄືຕອນນີ້ຄົນຫວຽດໄປປະເທດຍັງບໍ່ກັບມາເທື່ອພີ່ນ້ອງເນາະ ກະບໍ່ຮູ້ວ່າເພິ່ນໄປເຮັດຫຍັງເນາະ. ແລ້ວກະຄືຄູດອຍໄດ້ບອກໃນຕົ້ນຄລິບເນາະ ມີຫຼາຍສິ່ງຫຼາຍຢ່າງແຫຼະທີ່ວ່າເຮັດໃຫ້ມັນລ່າຊ້າເນາະ. ກະສຸດທ້າຍກະຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງເນາະ ຄືພະອາຈານເພິ່ນກະໂທນຳຕະຫຼອດພີ່ນ້ອງເນາະ ແຕ່ວ່າມັນກະຄືມັນຫຼາຍສິ່ງຫຼາຍຢ່າງມັນບໍ່ອຳນວຍຫັ້ນແຫຼະພີ່ນ້ອງເນາະ ຄືຄູດອຍໄດ້ບອກຫັ້ນແຫຼະເນາະ. ກະຂໍໂທດຂໍອະໄພເນາະ ກະຈະປະມານນີ້ພີ່ນ້ອງ ສຳລັບຄລິບນີ້ເນາະ. ສຸດທ້າຍກະຂໍໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ. ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ແລ້ວກະຕ້ອງລາໄປກ່ອນເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ ສ່ວນວ່າຈະເປັນຄລິບໃດ ຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຕ້ອງກ່າວຄຳວ່າ ສະບາຍດີ.